ຫຼັງຈາກເດີນທາງມາໄກເຕີບພີ່ນ້ອງເອີຍ ເກືອບ 200 ກິໂລແລ້ວຕອນນີ້ເນາະ. ແວະກິນເຂົ້າກິນນ້ຳສາກ່ອນເນາະພີ່ນ້ອງເນາະ. ມາກິນອັນເຝີ ກິນກ໋ວຍຕຽວເນາະ ແມ່ນບໍ່? ກິນເຝີລ້ານວິວເນາະ ເພາະວ່າຫຼາຍໆຄົນເຫັນອັນຢູທູບເບີຫຼາຍໆຄົນເຂົາເຈົ້າມາຖ່າຍນະ ເວລາມາທ່ຽວລາວທ່ຽວຫຍັງເນາະ ເຂົາເຈົ້າກິນເຝີກິນຫຍັງ ກິນກ໋ວຍຕຽວໄປນະພີ່ນ້ອງ. ໂອ້ ໄດ້ລ້ານວິວພຸ້ນເດ້ເນາະ. ຫຼັງຈາກເດີນທາງເນາະ ເຮົາກໍຊິແວະກິນເຂົ້າກິນນ້ຳເຄິ່ງທາງ. ເຂົ້າອີ່ຫຍັງ? ລາວມີເຂົ້າອັນນັ້ນບໍ່? ເຂົ້າໝູກອບ ເອີຍ ມີບໍ່? ເຂົ້າຫຍັງເກາະ? ກະເພົາໝູກອບ ເອົາຈານໜຶ່ງ. ເຖິງບໍ່ເປັນກໍກິນເປັນຢູ່ເດ້ເລີຍເນາະພີ່ນ້ອງເນາະ. ເອົາ ຫາກິນເຂົ້າກິນນ້ຳນຳກັນສາກ່ອນພີ່ນ້ອງ ກ່ອນຊິເດີນທາງຕໍ່ເນາະ. ດຽວເບິ່ງເຂົ້ານຳເນາະ ກິນກ໋ວຍຕຽວນຳເນາະ ເພາະວ່າອີກໄກເນາະ ປວດດາກຫຼາຍພີ່ນ້ອງເອີຍ. ມື້ເຊົ້ານີ້ກະອຸປະສັກໃນການເດີນທາງເນາະ ກໍຄືອັນລົດເຮົາເນາະພີ່ນ້ອງເນາະ ມັນອັນຫຍັງເກາະ ມັນປ່ວຍເນາະ ມັນປ່ວຍ ກໍຄືສາຍໄຟມັນຂາດ ສາຍໄຟມັນຂາດ ແລ້ວກະອັນເຮັດຢູ່ຫັ້ນເນາະ ເບິດ 1000 ບາດພຸ້ນແຫຼະພີ່ນ້ອງເອີຍ ເບິດ 1000 ບາດກໍປະມານ 600,000 ກວ່າເນາະ. ໂອ້ ເບິດຫຼາຍຢູ່ມື້ເຊົ້ານີ້ພີ່ນ້ອງເອີຍ. ຂໍແຕ່ວ່າເດີນທາງປອດໄພກໍໂອເຄພີ່ນ້ອງ ເພາະວ່າບ່າວກ້ອງອັນໜຶ່ງເດີນທາງໄກເນາະ ກໍຕ້ອງເຮັດໃຫ້ມັນລຽບຮ້ອຍ ລົດເຮືອໄຟຫຼອກໄຟລ້ຽວ ປ່ຽນນ້ຳມັນຂອກນ້ຳມັນເຄື່ອງເນາະ ປ່ຽນໄຟນັ້ນໄຟນີ້ຫຼາຍໆຢ່າງເນາະ ເພາະວ່າເດີນທາງ ເພາະວ່າລົດມັນຫຼາຍນີ້ ລົດບັນທຸກມັນຫຼາຍ ຕີໄຟໜ້າໄຟຫຼັງໄຟລ້ຽວໄຟຫຍັງກໍຢ້ານມັນ ອັນ ຢ້ານເຂົາເຈົ້າບໍ່ເຫັນຫັ້ນນະ ເວລາເຮົາບໍ່ມີໄຟນະພີ່ນ້ອງ ມັນອັນຕະລາຍເດ້ ຂີ່ລົດເນາະ ໃນລາວເຮົາກໍໄດ້. ເອົາ ພີ່ນ້ອງ ຂໍກິນອັນເຂົ້າກິນນ້ຳກ່ອນເນາະ ດຽວມາກິນນຳກັນ ດຽວເບິ່ງໜ້າຕາອັນເຝີກ໋ວຍຕຽວນີ້ພີ່ນ້ອງ ດຽວເບິ່ງນຳກັນ ເຂົ້າປຽກບໍ່ ເຂົາເອີ້ນ ຫຼືຈັ່ງໃດເນາະ. ນີ້ເດີພີ່ນ້ອງເດີ ອັນເຝີບໍ່ ເຝີເຂົ້າປຽກລ້ານວິວເນາະພີ່ນ້ອງເນາະ. ເຮົາຜູ້ໃດຄືກັນເນາະ ຄົນໄທຄົນຫຍັງ ເພິ່ນມາຫຼິ້ນມາທ່ຽວລາວ ເພິ່ນກໍຕ້ອງກິນເນາະ. ກ໋ວຍຕຽວ ເຝີ ເຂົ້າປຽກເນາະ ກ໋ວຍຈັບນີ້ແຫຼະ ປະມານນີ້ ທາງໄທເອີ້ນກ໋ວຍຈັບແມ່ນບໍ່ນີ້? ກ໋ວຍຈັບເນາະພີ່ນ້ອງເນາະ. ໂອ້ ກ໋ວຍຈັບໝູກອບພີ່ນ້ອງເອີຍ ມາກິນນຳກັນເດີ. ດຽວຈະໜ້ອຍຊິມກ່ອນພຸ້ນ ທາງພຸ້ນ ນີ້ເຮົາສັ່ງເຂົ້ານຳພີ່ນ້ອງ ຢ້ານບໍ່ຢູ່ທ້ອງເນາະ ຢ້ານມັນແສບທ້ອງ. ໃກ້ຊິຮອດແລ້ວແຫຼະ ເຫຼືອອີກບໍ່ຫຼາຍຫຼັກເນາະ ບໍ່ເກີນ 3 ໂມງແລງໜ້າຊິຮອດພີ່ນ້ອງເອີຍເນາະ. ດຽວເຮົາທຳການກິນກັນກ່ອນຈັກໜ່ອຍເນາະ ມັນກໍໃສ່ຫຼາຍໆແລ້ວຈັ່ງແຊບ. ເອົາ ໂອເຄພີ່ນ້ອງ ດຽວບ່າວກ້ອງຂໍອະນຸຍາດກິນເຂົ້າກິນນ້ຳກ່ອນເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວພີ່ນ້ອງເອີຍ ກະມາມ້ຽນສິ່ງມ້ຽນຂອງເນາະ. ໂອ້ຍ ຮ້ອນຫຼາຍພີ່ນ້ອງ ມາຮອດນີ້ເລີຍ. ອັນນີ້ອຶ່ງ ຊິບໍ່ຕາຍເບິດແລ້ວບໍ່ພີ່ນ້ອງເອີຍ ອຶ່ງ ໂອ້ຍ ຕອນພໍ່ເຖົ້າ. ອັນນີ້ກໍປາແດກ ປາແດກຕອນໃຫຍ່ໆ ພີ່ນ້ອງເອີຍ. ເອົາອອກໝົດເລີຍ. ນ້ອຍ ນ້ຳຍ່ອຍເປະໆເລີຍພີ່ນ້ອງເອີຍ ປາແດກ. ຮະ ຄືເກົ່າ ຄືເກົ່າແຫຼະ ໃສ່ໂລດ. ທາງໜ້ານີ້ເປັນໂຮງງານນ້ຳຕານພີ່ນ້ອງເອີຍ ໂຮງງານນ້ຳຕານໃຫຍ່ ໃຫຍ່ອີ່ຫຼີເດ້. ລົດກະສັນຈອນໄປສັນຈອນມາພີ່ນ້ອງ. ດຽວບ່າວກ້ອງກະຊິແວະໄປເຕີມນ້ຳມັນຢູ່ປ້ຳພຸ້ນລະ ມີປ້ຳ ປຕທ ພີ່ນ້ອງເອີຍ. ລົດກະສ້ອມມາໃໝ່ໆ ໄຟມັນບໍ່ດີເນາະພີ່ນ້ອງເນາະ. ຫຼັງຈາກກິນເຂົ້າກະຊິເດີນທາງກັນຕໍ່ບັດນີ້. ໄປບັດນີ້ບໍ່? ເຮັດແບບເກົ່າຫະ. ເຮັດແບບ ມີປາແດກອີ່ຫຼີເວີຍ. ນັ້ນແຫຼະ ເອົາສຸບເຂົ້ານີ້ ປ້ອນເຂົ້ານີ້ ປ້ອນເຂົ້ານີ້. ເຮັດໃຫ້ມັນລຽບຮ້ອຍ ແລ້ວກໍພີ້ ແລ້ວຕີໂຄ້ງພີ້. ເຈົ້າກຳລັງເຂົ້າກະ ພີ່ນ້ອງເອີຍ. ຕາບໍ່ມີເອີຍ. ຫຶ? ຕາບໍ່ມີ. ຕາເຮັດຈັ່ງໃດ? ໃກ້ຈະຮອດແລ້ວແຫຼະ ອົດເອົາ. ເຫຼືອອີກບໍ່ດົນ ພີ່ນ້ອງເອີຍ. ດຽວແວະໄປເຕີມນ້ຳມັນເຕັມຖັງ ເຕັມຖັງ ແລ້ວກະແວະໄປຊື້ອັນໃຫ້ລູກ ໄປຝາກໃຫ້ລູກເນາະ. ຊື້ອີ່ຫຍັງກ່ອນນະ ຄືວ່າໄຟເຄັ່ງໆນະ ປິວເດ້. ເອົາ ຖູໆໄຖໆໄປກ່ອນ ພີ່ນ້ອງເອີຍ. ເອົາຕາມມີຕາມເກີດກ່ອນ ເຮັດເອົາສ່ຳເຮົາມີ. ອີ່ ປາແດກ ພີ່ນ້ອງເອີຍ ນີ້ ປາແດກຍ້ອຍໃສ່ລົດບັກກອງເຕັມເລີຍ ເໝັນ ເໝັນຂະໜາດເລີຍ ເໝັນຄືນ້ຳປານີ້ແຫຼະ. ເອົາ ພີ່ນ້ອງເອີຍ ອົດເອົາ ໃກ້ຊິຮອດແລ້ວ ດຽວໄປເຕີມນ້ຳມັນຢູ່ປ້ຳ ປຕທ ນຳກັນກ່ອນ ພີ່ນ້ອງເອີຍ. ເຮົາແວະມາກິນເຂົ້າຮ້ານກຸ້ງນາງລາບແຊບເນາະ ຢູ່ໜ້າໂຮງງານນ້ຳຕານ ພີ່ນ້ອງເອີຍ ບ້ານແກ້ງແຮດເນາະ. ຄົນກໍແວະມາຫຼາຍຢູ່ ພີ່ນ້ອງເອີຍ ຝົນໜ້າຊິຕົກເນາະ. ເອົາແນວນັ້ນແຫຼະ ດຽວໄປເຕີມນ້ຳມັນກ່ອນ ພີ່ນ້ອງເອີຍ. ເຕີມນ້ຳມັນຢູ່ພຸ້ນແຫຼະ ປ້ຳ ປຕທ ພຸ້ນແຫຼະ. ເອົາ ຂຶ້ນມາ. ຂົນຂອງມາຫຼາຍແຮງ. ອຶບ ເອົາ ພີ່ນ້ອງເອີຍ ໄປ ບັດຕອນນີ້ ໄປໃສ່ເລີຍ ໄປນຳກັນ ພີ່ນ້ອງ. ເອົາ ພີ່ນ້ອງ ເຮົາມາແວ່ເຕີມນ້ຳມັນກ່ອນນະ ພີ່ນ້ອງເນາະ ກ່ອນຊິເດີນທາງ ກະຊື້ຂອງຝາກໃຫ້ລູກນຳເນາະ ພີ່ນ້ອງເນາະ. ດຽວເຂົ້າໄປເບິ່ງ ເຂົາເອີ້ນອີ່ຫຍັງນີ້ ເຂົາເອີ້ນມິນິມາດບໍ່? ບ່າວກ້ອງກະບໍ່ເຂົ້າໃຈເນາະ ອ່ານພາສາອັນນີ້ບໍ່ເປັນເນາະ. ນີ້ມີປ້ຳ ປຕທ ເດ້ ພີ່ນ້ອງເອີຍ ປ້ຳ ປຕທ ເນາະ. ດຽວແວະໄປຫາຊື້ຂອງຈັກໜ່ອຍ ພີ່ນ້ອງເອີຍ ຝາກໄປໃຫ້ລູກ. ເອີຍ ລືມກະແຈລົດບໍ່? ເອົາ ບ່າວກ້ອງລືມກະແຈລົດແລ້ວເນາະ. ເອົາ ແຈລົດຢູ່ໃສເນາະ? ເອົາແລ້ວ ພີ່ນ້ອງ ໄປເບິ່ງຂອງໃນອັນນຳກັນເນາະ ອາດຊິມີຫຼາຍຢ່າງ ແຕ່ວ່າລູກຊິຢາກກິນປາທູນາເນາະ. ຊື້ຫຍັງ? ແປງສີຟັນບໍ? ນັ້ນແຫຼະ ເອົານັ້ນແຫຼະ. ຫຶ? ຂອງເຮົາເບິດແລ້ວບໍ? ເອົາສີນີ້ແຫຼະເຖາະ ເທບໄທເນາະ. ຂອງຝາກກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ຊື້ອັນນີ້ໃຫ້ລູກເນາະ ປາທູນາ ແລ້ວກະອີ່ຫຍັງນີ້ ຢາສີຟອກ ຢາສີຟັນນະ ພີ່ນ້ອງ ສິ່ງຈຳເປັນເນາະ ໃນປະຈຳວັນ. ຂອງກໍເຕັມເບິດ ລົດຄັນນ້ອຍຫຼາຍ ກະເປົາກໍເຕັມແລ້ວ ເຫຼືອແຕ່ເຕີມນ້ຳມັນກໍຊິເມືອເລີຍ ພີ່ນ້ອງເອີຍ. ຢູ່ປ້ຳ ປຕທ ບ້ານແກ້ງແຮດເນາະ ມີອັນເຊເວັ່ນບໍ່ ເຂົາເອີ້ນເນາະ ເຂົາຊິວ່າເຊເວັ່ນ ຫຼືວ່າອີ່ຫຍັງ ຈິບຟີເນາະ ຈິບຟີ ຊື່ບໍ່ ຈິບຟີ ຊື່ອັນນີ້ນະ ຈິບຟີ ນີ້ລະ ພີ່ນ້ອງເອີຍ ນີ້ເຂົາເຈົ້າອ່ານຢູ່ປ້ຳ ປຕທ ເນາະ. ດຽວອາດຊິເມືອນຳກັນ ພີ່ນ້ອງ ບັດຕອນນີ້ ພຸ້ນແຫຼະ ຮອດເຮືອນຈັ່ງວ່າກັນ ບັດຕອນນີ້ເນາະ. ອາດຊິຮອດແລ້ວແຫຼະນີ້ ເຫຼືອອີກບໍ່ດົນເນາະ ປະມານເກືອບ 100 ຫຼັກນີ້ແຫຼະ ຄິດວ່າ. ເພາະເຮົາພັກກິນເຂົ້ານະ ກະເພື່ອພັກລົດນຳ ພີ່ນ້ອງເອີຍ. ລົດເຮົາມັນກະບໍ່ຄ່ອຍປານໃດເນາະ ພີ່ນ້ອງເນາະ ມັນປ່ວຍມາ ເຮົາກະຕ້ອງເບິ່ງມັນຊະກ່ອນເນາະ ວ່າແລ້ວກະໄດ້. ເອົ້າ ພີ່ນ້ອງ ດຽວໄປພໍ້ກັນຢູ່ບ້ານພຸ້ນແຫຼະ ພີ່ນ້ອງເອີຍ.